ອ້າວ ເປີດພາບມາພີ່ນ້ອງເອີຍເນາະ ຢູ່ຫໍພັກທາງພໍ່ຈ້ອຍ ຫຼືວ່າພໍ່ນ້ອງຕຸກເພິ່ນຄືເກົ່າເດີພີ່ນ້ອງເອີຍເນາະ. ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນ FC ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວແກ້ວບ້ານເຮົາຄືເກົ່າເດີເນາະ. ເອົ້າ ສະບາຍດີ ຊິໄປທາງໃດບາດນີ້? ເຂົ້າຕະຫຼາດເນາະ. ຊິໄປຕະຫຼາດ ໄປຊື້ເຄື່ອງບໍ່ ຫຼືໄປ ໄປຊື້ເຄື່ອງ. ໄປຊື້ປະເພດພວກໃດ? ເຂົາຈະຊື້ເຄື່ອງໃຊ້ເຮືອນຄົວນີ້ບໍ່? ເອີ ໄປຊື້ຂອງຢູ່ຂອງກິນ. ສະບາຍດີເດີ ທາງພໍ່ຈ້ອຍເນາະ. ໂດຍ ໄຄຢູ່ດອກ ມັນໃກ້ເນາະ. ແມ່ນ ລົດລາວເນາະ. ໄດ້ຂັບເບິ່ງແລ້ວບໍ່? ອັນຂັບໄປຂັບມາເລື້ອຍຢູ່ຕິນີ້? ເອີ ລາວກໍຄືຊິຖະໜັດຢູ່ເນາະ ເພາະວ່າຊາເລ້ງນີ້ ຄັນຜູ້ບາງຄົນບໍ່ນັ້ນກໍຂັບບໍ່ ໂອ້ ອັນນັ້ນປານໃດແນ່ນອນ ໄປທາງໃຜທາງມັນເດີ. ລົດລາງພາຫະນະເຮົາເດ້ພໍ່ຈ້ອຍ ຄືວ່າແປງໂອເຄເບິດແລ້ວແມ່ນບໍ່? ແປງ ຫົວຖອກຫົວທຽນປ່ຽນເບິດແລ້ວ ລູກສົງລູກສູບ ປ່ຽນລະ. ປ່ຽນເອງເບິດບໍ່ ລູກສອກລູກສູບ? ໂອ້ ລາວກໍເກັ່ງແດ່ເນາະ. ກໍຖືວ່າເປັນຊ່າງຕົວເນາະ. ລາວເປັນ ເຈົ້າເປັນຊ່າງບໍ່? ພໍໄດ້. ເອີ ເຄີຍເບິ່ງໝູ່ເຮັດນະເນາະ. ແປງໄປເນາະ ໃຊ້ທາງແມ່ ທາງເອື້ອຍມົດເພິ່ນໄດ້ຊະ. ໂອ້ ແຕ່ງໂຕບໍ່? ກຳລັງແຕ່ງໂຕ. ອັນເຂົ້າຈີ່ເພິ່ນກໍຍັກໄວ້ຂ້າງໜ້າເນາະ ດຽວບູດໄດ້ ໃຫ້ເພິ່ນກິນ. ເຜີຍໄວ້ ກະເປີດໄວ້ ແຕ່ວ່າມັນບໍ່ໄດ້ເປີດມາ. ຫຼືວ່າຊິໄປຫາເລາະຖາມເລີຍບໍ່? ຍັງ ໄປແຕ່ຕະຫຼາດ. ໂອ້ ໄປກິນນຳທາງພຸ້ນນະ. ໄປແຕ່ຕະຫຼາດແລ້ວກະ ອ້າວ ສະບາຍດີເດີ. ໂດຍ. ເວົ້າຄືຊິໄກແທ້ ເຈົ້າໄປກິນນຳທາງວ່າຊັ້ນ. ເອົາ ດຽວມັນບູດ. ເອີ ຂີ່ລົດໄປເຮົາກໍກິນເນາະ. ໄປງານຫວາ. ມັນບໍ່ຄືເຮົາມີອັນຕູ້ເຢັນໄດ໋ເນາະ. ຍ່າງກວດໄກ່ ຊຸມກວດໄກ່ລາວ. ບັດຫ້ອງນີ້ມີຄົນຢູ່ແລ້ວບໍ່ ຫ້ອງ ຫຼືຍັງ? ວຽກຢູ່. ເອີ ເພິ່ນມາຢູ່ກ່ອນ. ໂອ້ ແບບຕອນເຊົ້າແລ້ວເຂົ້າໄປຊີ້ເນາະ. ຄົນວຽກ. ໄປຕະຫຼາດ. ອັນນີ້ຂອງພີ່ກໍຂາຍ. ເອົ້າ ເນາະ. ດຽວກັບ ເຊື່ອງໄວ້ ເຊື່ອງໄວ້ມັນກໍອອກຄືເກົ່າ. ໂອ້ ມັນຂາດໄດ້ເຊື່ອງຄືເກົ່າ. ເຊື່ອງໃໝ່ເນາະ. ເອີ ຕະຫຼາດຕະລີ ໄປຊື້ຂອງຢູ່ຂອງກິນ ເປັນເຄື່ອງໃຊ້ຂອງສອຍເຮົາມີຄົບເບິດແລ້ວບໍ່ຊະເອື້ອຍ? ກໍຊິໄປຊື້ເຄື່ອງກິນເຄື່ອງຢູ່ນະ ຊື້ປາແດກ ແປ້ງນົວ ກັບໝາກພິກ ກະທຽມ ຫອມ. ແບບເຄື່ອງໃຊ້ຂອງເຮັດກັບເຂົ້າເນາະ. ເຄື່ອງໃຊ້ຊີວິດປະຈຳວັນ. ເອີ ເພາະວ່າເວລາກໍຍ້າຍມາຢູ່ພີ້ ກໍຄືວ່າໄດ້ອີ່ຫຍັງກໍຍັງບໍ່ມີເນາະ ຕ້ອງໄດ້ນັບໜຶ່ງ. ໝໍ້ເຫດແຕ່ກະໂປະໄດ້ຊະເອື້ອຍ ພໍມີແລ້ວບໍ່? ມີແລ້ວ ຊື້ແລ້ວ. ມີແຕ່ ໄປຊື້ເຄື່ອງທີ່ແບບວ່າ ເຄື່ອງກິນເຄື່ອງຢູ່ຫັ້ນແຫຼະ ເປັນນ້ຳມັນ ເປັນນ້ຳປາ ເປັນພິກເກືອ ເປັນນົວ ອີ່ຫຍັງຊີ້ ເປັນຫອມ ເປັນກະທຽມ ເປັນລົດດອກລົດດີທີ່ເຮົາຈະປຸງເຄື່ອງອາຫານເຮັດກິນນັ້ນລະ. ຄືວ່າແລ້ວມັນເຄື່ອງມັນບໍ່ຄົບອະ ຄືກັບເຂົ້າມັນກໍຈະຂາດໆແດ່ເນາະ. ແມ່ນ. ກັບເຂົ້າລົດຊາດມັນກໍບໍ່ຢາກແຊບແລ້ວ. ຂາດຫຍັງຕິ? ຕອນນີ້ກໍກຳລັງຊິໄປພີ່ນ້ອງເອີຍ ດຽວຂໍເວລາຈັກໜ້ອຍໜຶ່ງເດີເອື້ອຍເດີ. ໂດຍ. ເດີ. ໃຄຢູ່ແຕ່ຕະຫຼາດມັນໃກ້ເນາະ. ໂດຍ. ອີກຢ່າງບ່ອນເອື້ອຍລາວຢູ່ນີ້ກໍຢູ່ເຂດຕົວເມືອງເລີຍເນາະ. ແມ່ນ. ເວລາໄປເຂົ້າຕະຫຼາດຕະລີ ໄປສົ່ງຂອງສົ່ງຫຍັງກໍຄືຊິບໍ່ໄກປານໃດພີ່ນ້ອງ. ກໍຄືກໍຍັງບໍ່ທັນຮູ້ແມ່ນບໍ່ເອື້ອຍ ວ່າມື້ໃດຊິໄດ້ອອກໄປຫາເລາະຊື້ໄກ່? ແມ່ນ ຕ້ອງຖ້າທາງຜູ້ໃຫຍ່ເພິ່ນນະ ເພິ່ນຊ່ວຍເຫຼືອມາ. ໂດຍ. ຖ້າເພິ່ນໃຫ້ລົງທຶນສ່ຳໃດກໍສ່ຳນັ້ນແຫຼະ. ທີ່ວ່າຊິໄປລົງມາໃຫ້ເພິ່ນເບິ່ງເນາະ ຕາມທີ່ເພິ່ນຊ່ອຍມາໄດ້ສ່ຳໃດກໍຊິແຈ້ງຂ່າວອີກເທື່ອໜຶ່ງເນາະ. ໂດຍ. ມີສ່ຳໃດກໍລົງທຶນສ່ຳນັ້ນກ່ອນເນາະ. ເອົາຕາມງົບເນາະ. ງົບເຮົາມີ ຕາມງົບຕາມຫຍັງ ຄືເວົ້າຫັ້ນແຫຼະ ມັນກະ ຖ້າລົງທຶນໃໝ່ກະບໍ່ພ້າວໜັກປານໃດເນາະ. ຄ່ອຍທົດລອງໄກ່ຈັກ 10 ຈັກ 20 ລອງເບິ່ງເນາະ. ແມ່ນ. ຖ້າເຮົາຮູ້ການຕະຫຼາດແຫຼະ ຈັກເທື່ອສອງເທື່ອມັນກໍຮູ້ດອກເນາະ. ໂດຍ. ກໍໃຄຢູ່ດອກ ທາງອ້າຍ ອັນທາງພໍ່ເພິ່ນລາວເຄີຍເນາະ ເຄີຍຄ້າເຄີຍຂາຍໄກ່ ຄືຊິຮູ້ຢູ່. ເພິ່ນເຄີຍຂາຍອັນນັ້ນກ່ອນເດ້ເນາະ ເຄີຍເປັນພໍ່ຄ້າມາກ່ອນ. ໂດຍ. ຫາກແຕ່ວ່າກະເປັນພໍ່ຄ້າກະ ເຮົາກະດົນໆແລ້ວ ແຕ່ກີ້ມັນກະຊິບໍ່ແພງປານນີ້ເນາະ. ໂດຍ. ແຕ່ກີ້ກະມັນກະຊິຖືກ. ໂຕ ເຈົ້າກໍເມືອຢ້ຽມບ້ານຢູ່ບໍ່? ເມືອ. ໂອ້ ໄປໆມາໆ. ໂດຍ ເພາະວ່າພໍ່ກໍບໍ່ຄ່ອຍສະບາຍເນາະ ຊ່ວງນີ້ກໍຊິເມືອດຸຢູ່ ເດືອນລະສອງເທື່ອ. ໂອ້ ພໍ່ເຈົ້າຫັ້ນບໍ? ໂອ້ ເພິ່ນກໍ ອາຍຸຈັກປີເດ້? ອາຍຸ 80 ກວ່າແລ້ວ. ໂອ້ 83 ແລ້ວ. ໂດຍ ຖືວ່າເຈົ້າກະສ້າງຄອບຄົວ ເຄີຍສ້າງມາເທື່ອໜຶ່ງ ແຕ່ວ່າບໍ່ໄດ້ມີຫຍັງບໍ່ກັບຜົວເກົ່າ? ກໍເລື່ອງໃນອະດີດກໍຄືບໍ່ຢາກຍ້ອນແລ້ວ. ຄືຂໍຕອບບໍ່ໄດ້. ໂດຍ ບໍ່ເປັນຫຍັງດອກເນາະ. ເລື່ອງທີ່ຜ່ານມາຄືບໍ່ຢາກຕອບ. ເລື່ອງໃນອະດີດ. ຄັນວ່າມາມັນເຈັບໃຈ ບໍ່ເປັນຫຍັງ ເອົາເລື່ອງໃໝ່ມາເລີຍ. ປັດຈຸບັນ ປັດຈຸບັນ. ບໍ່ໄດ້ມີໃຜຢູ່ນຳຕູ້ພໍ່ເພິ່ນບໍ່ຊະເອື້ອຍ? ກໍມີແມ່ ມີອ້າຍ ແລ້ວກໍເອື້ອຍ. ໂອ້ ຍັງ ແຕ່ວ່າຢູ່ເຮືອນຕ່າງກັນຄູ່ຄົນ ຍັງເຫຼືອແຕ່ນ້ອງສາວຫຼ້າທີ່ຢູ່ເບິ່ງເພິ່ນ. ໂອ້ ແບບວ່າຢູ່ຕະຫຼອດ ໃຫ້ນ້ຳໃຫ້ເຂົ້າ ເຮັດກິນອີ່ຫຍັງ ມີແຕ່ນ້ອງສາວຫຼ້າ. ເພິ່ນມີຄອບມີຄົວແລ້ວຊະເອື້ອຍ? ກໍຜູ້ມີຄອບມີຄົວກໍອອກເຮືອນຕ່າງ ກໍໄປຫາແວະກັບເຂົ້າກັບນ້ຳໃຫ້ອີ່ຫຍັງຊີ້ ໃຫ້ເງິນໃຫ້ຄຳໃຊ້. ຜູ້ຢູ່ນຳລາວຍັງບໍ່ໄດ້ສ້າງຄອບຄົວ? ຜູ້ຢູ່ນຳຫາກະນ້ອງສາວຫຼ້າຍັງບໍ່ໄດ້ມີຄອບຄົວບໍ່. ຍັງນ້ອຍຢູ່ຊະເນາະ. ເພາະວ່າເພິ່ນເປັນຄົນບໍ່ອັນນັ້ນແດ່ ເປັນຄົນທີ່ບໍ່ສົມປະກອບແດ່ເນາະ. ໂອ້ ລະຄົນບໍ່ຄ່ອຍເຕັມປານໃດ. ໂດຍ ໂດຍ. ແຕ່ກໍຍັງດີເນາະ ພໍໄດ້ປາກໄດ້ເວົ້າຢູ່. ຄົນຕາຍຄືນເທື່ອໜຶ່ງເນາະ ຕອນຍັງນ້ອຍ ກໍເລີຍແບບວ່າເວົ້າຫຍັງຕິດຂັດ ແບບວ່າ ກາຍເປັນຄົນທີ່ແບບວ່າເວົ້າບໍ່ເຕັມເລີຍ. ແຕ່ໃຊ້ງານໄດ້ ບອກອີ່ຫຍັງໄດ້ ແຕ່ວ່າເຮົາບໍ່ບອກແລ້ວເຂົາກໍລືມຈັ່ງຊີ້. ໂອ້ ຄວາມຈຳສັ້ນ. ແມ່ນໆ ແຕ່ກໍພໍໄດ້ຢູ່ກັບພໍ່ກັບແມ່ ໃຊ້ເອົາຫັ້ນເອົານີ້ຈັ່ງຊີ້. ກໍພໍໄດ້ເພິ່ງເພິ່ນເນາະ. ໂດຍ. ກໍບອກຢ້ຳເອົາໄດ້ເນາະ. ໂດຍ. ກໍໄຄດອກ ທາງເອື້ອຍກໍບໍ່ໄດ້ຢູ່ໄກເນາະ ບໍ່ໄດ້ຢູ່ດົງຢູ່ໄກ ໄປໆມາໆ. ເດືອນລະເທື່ອສອງເທື່ອ ຍື່ນເງິນຍື່ນຫຍັງແດ່ ຖ້າມີເນາະ ກໍສ່ຳຍື່ນໃສ່ມືພໍ່ແມ່ ເທື່ອແສນສອງແສນຈັ່ງຊີ້ ເຮົາບໍ່ມີເນາະ. ສ່ຳເຮົາຫາໄດ້ເນາະ. ໂດຍ ກໍໝາກປູຢາສູບເພິ່ນ ກໍຍື່ນຕະຫຼອດ ບໍ່ເຄີຍຖິ້ມພໍ່ຖິ້ມແມ່ ລ້ຽງຫາຕະຫຼອດ. ເພາະວ່າທີ່ວ່າເອື້ອຍມາຢູ່ໄກແນວນີ້ກໍສ່ຳວ່າໄກເນາະ. ໂດຍ. ແຕ່ວ່າກໍຍັງມີອ້າຍທີ່ຢູ່ໃກ້ ເອື້ອຍຢູ່ໃກ້ ແລ້ວກໍມີນ້ອງຢູ່ນຳ. ກໍເພິ່ນກໍເບິ່ງກັນໄດ້. ຄັນຄືແບບເວລາເອື້ອຍກັບບ້ານຊີ້ ກໍໄປນອນເຮືອນທາງຕູ້ແມ່ນະບໍ່? ນອນຢູ່ໃນຫັ້ນບໍ່? ນອນຢູ່ເອື້ອຍກໍໄດ້ ແບບວ່າເອື້ອຍນະ ເປັນຄົນທີ່ນອນເຮືອນເອື້ອຍກໍໄດ້ ເຮືອນອ້າຍກໍໄດ້ ແລ້ວກໍເຮືອນພໍ່ເຮືອນແມ່ກໍໄດ້. ເບິ່ງໄດ້ເບິດເນາະ. ໂດຍ. ແບບເພິ່ນຢູ່ໃກ້ກັນເດ້. ໂດຍ. ຢູ່ບໍລິເວນດຽວກັນ. ຢູ່ໃນບ້ານດຽວກັນເນາະ ແຕ່ວ່າອອກເຮືອນຕ່າງສ່ຳນັ້ນ. ເອື້ອຍກັບອ້າຍເຮືອນຕິດກັນຢູ່ ທີ່ເບິ່ງພໍ່ກັບແມ່ເໝືອນ. ໄຄຢູ່ຊະເນາະ. ດິນມູນດຽວກັນ. ໂດຍ ມູນດຽວກັນ. ເຮັດນາທົ່ງດຽວກັນ ທີ່ພໍ່ແມ່ແບ່ງໃຫ້. ນັ່ງກັນບໍ່ ຫຼືວ່າເມືອຢູ່? ບໍ່ເປັນຫຍັງ. ໃຊ້ເວລາອີກ 10 ນາທີເນາະ. ໂດຍ. ທາງພໍ່ຈ້ອຍລາວກຽມແລ້ວເດ້ພຸ້ນ. ແຕ່ວ່າເຮືອນຫຼັງນີ້ເປັນເຮືອນເຈົ້າຂອງເພິ່ນເອງບໍ່ຊະ? ອັນນີ້ກໍເປັນຫ້ອງເຊົ່າຄືກັນ. ໂອ້ ເບິດຫຼັງເລີຍແມ່ນບໍ່? ແມ່ນ ເພິ່ນຢູ່ພຸ້ນທາງໜ້າພຸ້ນ. ໂອ້ ເປັນໜ້າຮ້ານທີ່ຂາຍເຄື່ອງໜ້າຮ້ານ. ໂອ້ ເຮືອນເພິ່ນ. ອັນໃຜສະຫາຫ້ອງເຊົ່າໃຫ້? ກໍຫາເອງ. ໂອ້ ທາງເອື້ອຍຫາເອງ. ໂດຍ. ເພາະວ່າ ຄືເຮົາເຂົ້າມານີ້ ເຮົາບໍ່ໄດ້ຮູ້ໃດນີ້ເປັນຫ້ອງເຊົ່າ. ບໍ່ໄດ້ວ່າຫ້ອງເຊົ່າ ຄິດວ່າເຮືອນຄົນນະ. ແບບເຊົ່າເປັນເຮືອນເລີຍເນາະ ແບບວ່າເຂົາເຈົ້າເຊົ່ານີ້ເປັນ ຖ້າເປັນເຮືອນມັນບໍ່ມີ ມັນມີແຕ່ເປັນຫ້ອງນັ້ນແຫຼະ. ເປັນເຮືອນມັນກໍ ອ້າວ ຫຼັງນີ້ບໍ່ແມ່ນເຮືອນບໍ່ ຄືເຮືອນເນາະ. ມັນກໍຊິເປັນຮູບແບບນີ້ນະ. ໂອ້ ເວົ້າງ່າຍໆ ເຮືອນຫັ້ນແຫຼະທີແລກ ແຕ່ວ່າແບບບໍ່ມີໃຜຢູ່ໃຜຫຍັງ ແມ່ນ ຢ່າເພິ່ນຕົກແຕ່ງ ເຂົາຂັ້ນຫ້ອງເນາະ ຂັ້ນຫ້ອງ. ໂອເຄ ຖືວ່າຫາລາຍໄດ້. ທາງພໍ່ຈ້ອຍລາວພາລະບໍ່ຂຶ້ນຂີ່ແລ້ວພຸ້ນນະ. ດີໃຈຫຼາຍ ແປງລົດໃໝ່ກໍຢາກແບບ ໂອ້ ຢາກລອງ. ເພິ່ນຢາກລອງເບິ່ງ ເພິ່ນຫາກະສ້ອມແປງແລ້ວມື້ເຊົ້າ. ອັນທົດສອບເບິ່ງດູຊະ ພໍ່ຈ້ອຍຂີ່ວົນໄປເບິ່ງດູນຳມື້ນີ້. ມື້ນັ້ນນະ ໃຜສາຂີ່ມາໃຫ້ນະ ມື້ມາແຕ່ພຸ້ນນະ? ແມ່ນຫຍັງ? ລົດນີ້. ໃຊ້ລົດມາບໍ່ ຫຼືວ່າຂີ່ມາເອງ? ຂີ່ມາເອງ. ໂອ້ ຂີ່ມາເອງ. ເປັນລົດອັນເກົ່າທີ່ເຄີຍໃຊ້ແຕ່ໃດມາຫັ້ນບໍ່? ກໍຊື້ມາໃຊ້ເປັນປີແລ້ວເນາະ ທີ່ ໂອ້ ຕັ້ງແຕ່ຢູ່ກັນມາແລ້ວກໍເລີ່ມຊື້ລົດຄັນນີ້ ໄປຊື້ມືສອງເຂົາເນາະ. ເທົ່າໃດ? 5,000. ໂອ້ 5,000 ບາດ. ຄັນວ່າແບບວ່າ ກໍເຮົາ 4,900 ເນາະ ກໍຕີໄປ 5,000 ເລີຍ. ແມ່ນໆ ແຕ່ວ່າ ຊື້ແລ້ວກໍໃສ່ນ້ຳມັນເນາະ ໃສ່ນ້ຳມັນໃສ່ລີນ ແລ້ວກໍມັນກໍ ລວມທັງໝົດແລ້ວກໍ 5,000 ພໍດີ. ຈາກທີ່ 100 ໜຶ່ງ ຍັງດີວ່າເຊວ ຄົນຂ້າງບ້ານ ຂ້າງບ້ານ. ໄປຊະ ອັນທາງເພິ່ນຮ້ອນແດດເດີທາງນັ້ນເນາະ. ຢູ່ແດດຊັ້ນຕິ. ສາມີນະ ຟ້າວບໍ່? ເອີ ລົດໃໝ່. ເອີ ລົດໃໝ່. ເອີ ເປັນລົດເກົ່າກາຍເປັນລົດໃໝ່ ເພິ່ນສ້ອມໃໝ່. ໂອ້ ຊາເລັ້ງ ເປັນລົດໃໝ່ຂອງເພິ່ນເນາະ. ແຕ່ວ່າຊາເລັ້ງນີ້ໃໝ່ເລີຍເນາະ. ໂດຍ. ຜູ້ໃດຊື້ມາໃຫ້? ກະເງິນທີ່ຜູ້ໃຫຍ່ໃຈດີເພິ່ນສົ່ງໃຫ້ເອື້ອຍໝົດເນາະ. ໂດຍ. 2 ລ້ານ ເພິ່ນວ່າໃຫ້ ຢາກກິນຫຍັງກໍໃຫ້ຊື້ກິນ ຊື້ກັບເຂົ້າກັບນ້ຳ ຊື້ຫັ້ນຊື້ນີ້ ແຕ່ເອື້ອຍຄິດວ່າເອື້ອຍຈະຂາຍ ກໍເລີຍວ່າໄປຖາມລາຄາລົດຊາເລັ້ງເນາະ. ກໍບອກວ່າ 2 ລ້ານ ເອື້ອຍກໍເລີຍຈົກຖົງໃສ່ ກໍບໍ່ຍອມກິນຫຍັງ ກໍເອົາລົດໄດ້. ໂອ້. ໂດຍ. ຢາກໄດ້ເນາະ. ໂດຍ. ກໍຖືວ່າສ່ວນໜ້ອຍເນາະ ຜູ້ບາງຄົນນີ້ເອົາໄວ້ຕິດຕົງແຮ່ຖົງແຮ່ຫຍັງໄປແລ້ວ. ໂດຍ. ກໍຄືວ່າແຫຼະ ທາງເອື້ອຍກໍເນາະ ພໍໄດ້ເງິນກໍ ກໍຄືຢາກໄດ້ເນາະ ຄວາມຕັ້ງໃຈວ່າຢາກຄ້າຂາຍເນາະ ກໍ ອັນນີ້ຄືຄວາມຕັ້ງໃຈກ່ອນໜ້ານີ້ແລ້ວແມ່ນບໍ່? ໂດຍ ໂດຍ. ກໍດີແລ້ວເນາະ ຕອນນີ້ກໍລໍທຶນຈາກຜູ້ໃຫຍ່ເນາະ. ໂດຍ. ແຕ່ເພິ່ນເອົາ ເພິ່ນຊິຊ່ອຍມາແມ່ນບໍ່? ໂດຍ. ຫຼາຍໆ ເຮົາກໍຍັງບໍ່ຮູ້ເນາະ ແລ້ວແຕ່ກຳລັງຊັບ ແລ້ວແຕ່ວ່າເພິ່ນຊິເມດຕາເຮົາຊີ້ນະເນາະ. ຢ່າງໜ້ອຍກໍດີໃຈຫັ້ນແຫຼະ ທີ່ວ່າເພິ່ນພໍໄດ້ຕໍ່ຕີນຕໍ່ມືໃຫ້ເຮົາເນາະ ທຳມາຄ້າຂາຍຫງາຍມື. ແຕ່ວ່າສູ້ຕໍ່ໄປຫັ້ນແຫຼະ ລອງເບິ່ງເນາະ ຄັນເຮົາບໍ່ລອງກໍບໍ່ຮູ້ອາຊີບນີ້ກະ. ໂດຍ. ເພາະວ່າບ້ານເຮົານີ້ກະມີຫຼາຍຄົນເນາະ ທີ່ວ່າ ແມ່ນ ຂາຍໄກ່ ແລ້ວກະສົ່ງຕະຫຼອດ ແລ້ວກະສົ່ງຕະຫຼາດປີ້ງໄກ່ເຊໂນ ແລ້ວເຫັນນຳມາທຸກມື້ ທຸກມື້ເອົາໄປ. ມັນກະພໍໄດ້ຢູ່ ເຮົາກະສູ້ຕໍ່ໄປແຫຼະ. ຖ້າວ່າ ຄ່ອຍເປັນຄ່ອຍໄປ ຄັ້ງແລກໆ ເຮົາຊິບໍ່ຮູ້ເນາະ. ເຮົາຮູ້ຈັກບ່ອນຈັກຫຍັງ ເຮົາເຄີຍເອົາແຫຼະ ກໍບໍ່ຍາກດອກເນາະ. ຕອນແລກໆນີ້ຄືເວົ້າແຫຼະ ມັນກະອັນນີ້ແດ່ ເພາະວ່າເຮົາໄປຫາເດ້ ຖ້າເຮົາຮູ້ເຮົານີ້ແຫຼະ ມີແຕ່ວ່າຈອງເຂົາເຈົ້າໄວ້. ໄປແຕ່ລະບ້ານລະເມືອງກໍຈົດເບີໂທໄວ້. ແມ່ນ ຕອນແລກນີ້ເຮົາໄປຊື້ ເຮົາອາດຊິຍັງບໍ່ຮູ້ເນາະ. ແມ່ນ ເພາະວ່າເຮົາເປັນແມ່ຄ້າໃໝ່ເດ້ ໄປກໍອາດບໍ່ຮູ້ ບາງທີເຂົາກໍວ່າ ໂອ້ຍ ຂ້ອຍຂາຍຜູ້ນັ້ນໂຕເທົ່ານີ້ ຂາຍຜູ້ນີ້ໂຕເທົ່ານີ້ ເຈົ້າຊິເອົາບໍ່ ຈັ່ງຊັ້ນຈັ່ງຊີ້ຫັ້ນນະ. ເຂົາເຫັນແມ່ຄ້າໃໝ່ເດ້. ໂດຍ. ຖ້າວ່າເຮົາໄດ້ທຶນໄດ້ຮອນ ທຳມາຄ້າຂາຍຫງາຍມືແບບມັນຮຸ່ງໂລດ ຫຼືວ່າໄປນັ້ນກໍເຮົາໄປຫຼາຍບ້ານຫຼາຍເມືອງ ມີຫຍັງເຮົາກໍຊື້ມາຂາຍເນາະ. ແມ່ນ. ມີເປັດ ຄ່ອຍເປັນຄ່ອຍໄປເນາະ ຕາມທຶນ ຕາມທີ່ວ່າເຮົາຊິຂາຍຫຍັງໄດ້ຕອນຕໍ່ໄປ ເພາະວ່າໃຫ້ຕອບກ່ອນລ່ວງໜ້າກໍຍັງຕອບບໍ່ໄດ້. ແມ່ນໆໆ. ຕອບໄດ້ເທົ່າທີ່ວ່າເຮົາມີທຶນມີຮອນສ່ຳໃດ ເຮົາກໍຕອບໄດ້ສ່ຳນັ້ນ. ຖາມເກີນກໍຕອບໄປບໍ່ໄດ້ ຄັນຕອບໄປໄດ້ ແຕ່ວ່າມັນບໍ່ໄດ້ ແລ້ວກໍຊິຜິດຫວັງເນາະ. ຈັກໜ້ອຍຊິວ່າຄືຕົວະແທ້ຕິ. ແມ່ນ ກໍເລີຍບໍ່ຢາກຕອບຫຍັງຫຼາຍເນາະ. ແມ່ນ ແມ່ນ. ຄືວ່າໄກ່ຄືກັນນີ້ ຍັງບໍ່ໄດ້ລົງມືເຮັດ ກໍຖາມຫຍັງຫຼາຍ ກໍລາຍລະອຽດຍັງບໍ່ຮູ້ເນາະ. ແມ່ນ ຄັນມີກໍຊິແຈ້ງບອກ ໂດຍ ວ່າໄດ້ຫຼືວ່າບໍ່ໄດ້ອີ່ຫຍັງຊີ້. ຂອງເຮົາກໍຍັງບໍ່ເຄີຍເນາະ. ຖ້າຕອນຕໍ່ໄປເນາະ ແບບວ່າຕອບກ່ອນມັນຊິຜິດຄຳເວົ້າເນາະ. ແມ່ນ. ມັນບໍ່ແນ່ນອນ. ສົ່ງໄດ້ ພັດວ່າເຮົາໄປເຮັດລົງຕົວຈິງແລ້ວ ມັນບໍ່ເປັນຄືເຮົາຄິດ ພັດໄປແບບໜຶ່ງອີກເນາະ. ແລ້ວພໍເຮົາຕອບອອກໄປແລ້ວ ມັນກໍຊິເສຍຄວາມເວົ້າແລ້ວ ແຕ່ວ່າເຮົາເຮັດແລ້ວ ແຕ່ມັນບໍ່ໄດ້ ແຕ່ເຮົາຕອບຄຳເວົ້າອອກໄປແລ້ວ ແລ້ວມັນກໍ ຜູ້ຟັງມັນກໍຊິບໍ່ເປັນຟັງເນາະ. ແມ່ນ. ກໍຊິບໍ່ເຊື່ອໃຈເຮົາວ່າເຮົາເຮັດອີ່ຫຼີບໍ່ ເຮົາບໍ່ເຮັດບໍ່. ແຕ່ເຮົາຕ້ອງເຮັດກ່ອນແລ້ວຈຶ່ງຊິໄດ້ຕອບອອກໃຫ້ຟັງເນາະ. ເຮົາຕ້ອງຮູ້ຜົນອອກມາກ່ອນ. ແມ່ນ ຕາມເຫດການເນາະ. ໂດຍ ຍັງຕອບບໍ່ໄດ້ອັນນີ້ນະ. ໂດຍ ກໍມີແຕ່ວ່າສູ້ຕໍ່ໄປແຫຼະ. ໂດຍ ບໍ່ວ່າຊິລົງມືເຮັດຫຍັງກໍ ໂດຍ ເປັນກຳລັງໃຈໃຫ້ ສູ້ໆ. ໄປບາດນີ້ ໃຫ້ລາວໄປວຽກໄປງານແລ້ວ. ໂດຍ ໂດຍ ໂດຍ. ອອກມາຄືນ ໄປລອງເບິ່ງເນາະ ໄປຕະຫຼາດຕະລີ. ທາງພໍ່ຈ້ອຍເພິ່ນກໍປູ້ນາງແຫຼະ ເພາະວ່າ ຂ້ອຍສົງສານຜົວລາວກໍອັນນີ້ນະ ຮ້ອນເດ. ໂອ້ຕິ. ເອີ ລໍເມຍຢູ່ ກໍບໍ່ເຂົ້າຮອດຮົ່ມນະພີ່ນ້ອງ. ບໍ່ເດ້. ເອົາ ລອງລະວ່າ. ໂດຍ ໂດຍ ເອົາໄປ. ເຈົ້ານີ້ຂັບຊາເລັ້ງເປັນບໍ່ເຈົ້ານະ? ບໍ່ ໄອ້ມົດ ເຈົ້າກໍຂັບເປັນບໍ່? ບໍ່ ບໍ່ເປັນ ເພາະວ່າລົດຊື່ໆ ລົດຈັກຊື່ໆນີ້ຂັບບໍ່ເປັນ. ເອົ້າ ເອົ້າ ກໍເປັນແຕ່ນັ່ງວ່າ ນັ່ງຊ້ອນທ້າຍ. ເອີ ໄປ. ແຕ່ເກົ່າຕອນຍັງນ້ອຍນະ ຈຳໄດ້ຢູ່ວ່າເຄີຍຂັບລົດອ້າຍນະ ລົ້ມສອງເທື່ອສາມເທື່ອແລ້ວບໍ່ຈັບລົດເລີຍ. ໂອ້ ໃຈບໍ່ກ້າເນາະ. ມັນເຮັດໃຫ້ເຮົາລະແວງແລ້ວບາດນີ້. ໂດຍ. ເພາະວ່າແຕ່ເຫັນລົດແຕ່ຊ້ອນນຳໝູ່ຍັງຄິດຍາກແລ້ວນະ. ເຄີຍຮຽນລົດຈັກອ້າຍເນາະ ອ້າຍອອກລົດໃໝ່ນະ ລົ້ມສາມເທື່ອ ຫົວເຂົ່ານີ້ແບບມີບາດມີແຜເລີຍ. ບໍ່ເອົາເລີຍ ເວົ້າກັບເຈົ້າຂອງບໍ່ເປັນກໍຢ່າ ຊິບໍ່ຈັບລົດອີກຕໍ່ໄປ. ເລີຍແບບວ່າຢ້ານເນາະ. ຢ້ານເລີຍ. ຄັນບໍ່ມີກໍຍ່າງເອົາຍັງໄຄກວ່າຕິ. ໂດຍ ໂດຍ. ແມ່ນຄວາມ ໄປບາດນີ້ ອັນນ່າ ເຈົ້າເພີຂັບລົດ ລອງເບິ່ງດູ ບຶ້ນໆ ໂດຍ ເອົາ ໂອ້ ສ້າງເອງ ແບ່ງເອງ ໂດຍ ໂດຍ ໄປ ໂຊກດີ ໂຊກດີ ໂດຍ ເດີນທາງປອດໄພເດີ ໄປແລ້ວພີ່ນ້ອງເອີຍ ຜູ້ ເອົາ ແມ່ນ ໄປແລ້ວພີ່ນ້ອງເອີຍເນາະ ໄປອັນຕະຫຼາດ ໄປວຽກໄປງານເພິ່ນ ບໍ່ຕິເພິ່ນແຫຼະເນາະ ເພິ່ນຫາກະມາຢູ່ ກໍຕ້ອງໄປຊື້ເຄື່ອງຊື້ຂອງ ເພາະວ່າບໍ່ມີເວລົມເວລາແຕ່ລະມື້ເນາະ ໂດຍ ເອົາ ສຳລັບຄລິບນີ້ກະມາອັບເດດທາງຄອບຄົວຂອງອາຈ້ອຍເພິ່ນເນາະ ກັບເອື້ອຍມົດ ຫຼືວ່າພໍ່ນ້ອງຕຸກ ກັບແມ່ໃໝ່ເພິ່ນເນາະ ມາຢູ່ຫ້ອງເຊົ່າພີ່ນ້ອງເອີຍ ເອົາ ກະຊິປະມານນີ້ແຫຼະເນາະ ໂດຍ ສະບາຍດີເດີ.